ແມ່ນກໍມີເດ້. ໂອ້ ຢູ່ບ້ານເດີ ໄດ້ຢູ່ບ້ານ. ເທົ່າໃດ 10 ພັນບໍ່ແມ່ນີ້? ແມ່ນ. 10 ພັນນະ. 10 ພັນ. 10 ພັນໃຫ້ເພິ່ນນະ. ຊ່ອຍບໍ່? ແມ່ເພິ່ນກໍຢາກໃຫ້ຊື້ຊ່ອຍຢູ່. ແຕ່ເຮົາວ່າຊິໄດ້ໄປຢູ່ເນາະ. ແມ່ນ ຊິໄປທາງອື່ນຢູ່ແມ່ ກໍໄດ້ມາແວ່ເບິ່ງ. ຂົມເຮີ້ຍພີ່ນ້ອງ ຄັກບໍ່ຜັກຂົມ? ເຕັມອາຍະເລີຍ ຈະແມ່ນວ່າເພິ່ນຫຼົກມາ ຄືຊິກ່ອງລະ 10 ກ່ອງລະ 10 ເລີຍພີ່ນ້ອງ. ກ່ອງລະ 5 ກ່ອງລະ 5 ບັກໃຫຍ່ບັກຫຼາຍໜຶ່ງເລີຍພີ່ນ້ອງ ກ່ອງລະ 5. ເພິ່ນອັນມາຂາຍ. ໂອ້ ໄຂ່ຫຍັງນີ້ເອື້ອຍ? ໄຂ່ຫ່ານ. ປາດໂທ້ ໜ່ວຍລະຈັກພັນນີ້ເອື້ອຍ? 50. ໂອ້ ພະເຈົ້າ. ໄດ້ເດີ 40. ປາ ເປັດຈັ່ງໃດກິນນີ້ ໄຂ່ຫ່ານນີ້? ທອດ ຕົ້ມ. ເອີຍ ເພິ່ນເນາະ ຄືຄັກແທ້. ກະທະອາຍະໜ້ອຍ. 50 40 ກໍໄດ້ເພິ່ນໄດ້. ເຮົາກໍເຄີຍເຫັນໄຂ່ຫ່ານໄປພີ່ນ້ອງ. ປາດໂທ້ ອຸ້ມມືໜຶ່ງເລີຍພີ່ນ້ອງ. ເອົາສອງອັນໃຫ້ແດ່. ມີໄສ້ຫຍັງນີ້? ໄສ້ຫວານກັບເຄັມເດີ. ມີໄສ້ຫວານກັບເຄັມ. ລອງຊິມເນາະ. ເອົາຫວານສອງອັນເດີ. ນັ່ງຂາຍໄປຂາຍມາ ມາກອກຕົກເຊວ. ຂາຍແຕ່ບໍ່ລົ້ມ. ອັນນີ້ຄື ໂອ້ ໜັງເຄັມໃຫ້ພີ່ນ້ອງ ຂອງປະຈຳທ້ອງຖິ່ນ. ແລ້ວຊິຊື້ມາ ເຂົາໄດ້ນະ ບໍ່ໄດ້ແຫ້ວນະ ເຮີ້ຍແດງ. ບໍ່ມີແຂ້ວເນາະ. ຢ່າງ ເພິ່ນມັກຈີ່ ມັກເປັນຂອງແກ້ມໄປພີ່ນ້ອງ. ສະບາຍດີເດີ ພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງເບົານົງໃນຊ່ວງເຊົ້າໆ ຂອງວັນທີ 25 ມົກກະລາຄົມ ພໍ່ແມ່ພີ່ນ້ອງ. ດຽວຊິພາພໍ່ແມ່ພີ່ນ້ອງໄປເບິ່ງບັນຍາກາດຕະຫຼາດລາວເນາະ ຕະຫຼາດແຖວບ້ານເບົານົງນີ້ແຫຼະ ພໍ່ແມ່ພີ່ນ້ອງ ວ່າມີສິນຄ້າຫຍັງແດ່ ມີຄືຢູ່ໄທບໍ່ ພໍ່ແມ່ພີ່ນ້ອງ. ສິນຄ້າແຕກຕ່າງກັນຈັ່ງໃດ ລະຂອກລາຄາ ອາດຈະບໍ່ໄດ້ຊື້ຊ່ອຍໃຫ້ພີ່ນ້ອງ ບໍ່ມີເງິນ ຊິໄດ້ມາຖາມຊື່ໆເນາະ. ດຽວຊິພາໄປຊົມບັນຍາກາດຕະຫຼາດເຊົ້າຂອງປະເທດລາວເຮົາໃຫ້ພີ່ນ້ອງ. ເຊິ່ງກະບ່າວນົງກໍບໍ່ເຄີຍມາຈັກເທື່ອໃຫ້ພີ່ນ້ອງ. ດຽວຊິພາມາເບິ່ງບັນຍາກາດ. ນີ້ກໍມາກັບລົດເຈົ້າຂອງນັ້ນແຫຼະພີ່ນ້ອງ ລົດເກົ່າລົດເດີມ ເພີ່ມເຕີມຄືໃສ່ເສື້ອໃຫ້ເພິ່ນແລ້ວໃຫ້ພີ່ນ້ອງນີ້. ແຕ່ກ່ອນບໍ່ມີເສື້ອບໍ່ມີຜ້າ ກໍເລີຍໃສ່ເສື້ອໃຫ້ເພິ່ນມື້ນີ້ ດູດີຂຶ້ນຫຼາຍກວ່າເກົ່າເນາະໃຫ້ພີ່ນ້ອງ. ໃສ່ເສື້ອໃຫ້ເພິ່ນ ຊິເອົາເພິ່ນໄປສ້ອມກ່ອນມື້ນີ້ ກໍເລີຍວ່າ ເອົ້າ ລົດສ້າງລົດສາກະແປງໃຫ້ເພິ່ນດີໆກ່ອນໃຫ້ພີ່ນ້ອງ. ຢ່າງໜ້ອຍກະເພິ່ນກະເຄີຍຮ່ວມສຸກຮ່ວມທຸກມານຳກັນ ແປງໃຫ້ເພິ່ນ. ໄປ ມື້ນີ້ໄປເບິ່ງບັນຍາກາດນຳກັນໄປພີ່ນ້ອງ. ຕອນມື້ນີ້ມາກັບບ່າວຫວັງຄືເກົ່າໄປພີ່ນ້ອງ. ສະບາຍດີ. ມາກັບບ່າວນົງເດີມື້ນີ້. ໂດຍ. ພາບ່າວນົງມາເລາະເບິ່ງຕະຫຼາດນັດ ເນາະ. ເຄີຍມາຢູ່ບໍ່? ບໍ່ເຄີຍມາຈັກເທື່ອເດ້ນີ້. ໂອ້ ຕ້ອງໃຫ້ຜູ້ນີ້ພານຳ ນຳພາເນາະ. ນຳພາ ໄປຫາເລາະ ທົ່ວ. ອັນນີ້ຄົນກໍເລີ່ມເຍອະບາງນີ້ເລີຍໄດ໋. ບໍ່? ແມ່ນ ສະແດງເຮົາມາຊ້າແທ້ເນາະ. ມາຊ້າ. ໂອ້ ມັນມາແຕ່ເດິກ. ສົມກັບວ່າຕະຫຼາດເຊົ້າເນາະ. ຕະຫຼາດເດິກ. ໄປເບິ່ງແມ່ພີ່ນ້ອງ. ນັ້ນ ຜູ້ເກັບກໍມີ. ອ້າວ ນີ້ໆ ເຄື່ອງໃຊ້ເຄື່ອງສອຍແມ່ພີ່ນ້ອງ. ຄືກັນຢູ່ ຂະໜອກຂະໜົມ. ເກັບເມືອແລ້ວບໍ່ແມ່ຄ້ານີ້? ສວຍເລີຍເນາະ. ຄິດວ່າເຊົ້າເດ້ນີ້ ຄິດວ່າເຮົາມາເຊົ້າ. ສວຍ. ເພິ່ນນະສວຍ. ຕະຫຼາດຍັງບໍ່ຢູ່ຈົນເປັນ. ຄາວດຽວແລ້ວເມືອແລ້ວ. ຕະຫຼາດເຊົ້າເນາະ ຕະຫຼາດແຕ່ເຊົ້ານີ້. ໂດຍ ໂລລະ 15,000 ກີບໃຫ້ພີ່ນ້ອງ. ໝາກພຸດຊານະ ໝາກກະທັນ ສົ້ມໂອ ໝາກສົ້ມໃຫ້ພີ່ນ້ອງ ໝາກມ່ວງ ໝາກແມງໂກ້ເນາະ. ນີ້ ອັນນີ້ໝາກຫຍັງກໍໄປພີ່ນ້ອງ ລືມຊື່ເລີຍ. ໝາກພັບບໍ່? ແຕ່ກ່ອນບ່າວນົງກໍມາກິນໝາກຝຣັ່ງ. ໂອ້ ໝາກຂາມໃຫ້ພີ່ນ້ອງພຸ້ນ ອະງຸ່ນ ໂອ້ ແອັບເປິ້ນ ແອັບເປິ້ນພັນໃດນໍພີ່ນ້ອງ ຄືວ່າຄັກແທ້. ປາດໂທ້ ບໍ່ໄດ້ຊື້ຝາກຜູ້ເຖົ້າຜູ້ແກ່ເນາະ. ຝັ່ງນີ້ກໍຈະເປັນແບບຂອງສຳເລັດຮູບ ຜະລິດຕະພັນ ງຽບເຫງົາອີ່ຫຼີພີ່ນ້ອງ. ທາງນີ້ຈະເປັນຂອງກິນຫຼາຍກວ່າ. ໂອ້ ລູກຊອກ ລູກຊີ້ນ ຊີ້ນ ເນື້ອ ຂອງທະເລກໍມີພີ່ນ້ອງ. ປາທູ ອັນນີ້ບໍ່ແມ່ນປາທູເດີພີ່ນ້ອງ ປາຫຼາຍໂຕ ບໍ່ແມ່ນປາທູ ປາສອງໂຕຈັ່ງວ່າປາທູ. ນີ້ຂອງແມ່ເພິ່ນ ມີຜັກ ໂອ້ ຜັກກາດ ຜັກກວາງຕຸ້ງ ຜັກບົ້ງໃຫ້ພີ່ນ້ອງ. ທາງພຸ້ນກໍແມ່ນເບິດ. ເຂົ້າເພິ່ນກໍຂາຍພີ່ນ້ອງ ເຂົ້າ ເຂົ້າ. ເຂົາມາຖ່າຍເອົານຳຫຼັງກັນເນາະ ເນາະ. ໝາກຫຸ່ງກໍຄືມາພາແພດແທ້. ປ້າ ໝາກຫຸ່ງຄືຄັກແທ້. ໃຫຍ່ວະ ມັນໜ້ອຍມາກ ໃຫຍ່ໆ. ປ້າ ຊື້ຈັ່ງໃດ ເຮົາຈະໄປທາງອື່ນຢູ່. ຂາຍແບບໃດນີ້? 40 40 ໂອ້ 40 ສອງໜ່ວຍ 40. ພິລຶກເນາະ. ພິລຶກ ໝາກຫຸ່ງ ໝາກຫຸ່ງ ໝາກຫຸ່ງ. ອັນນີ້ ອີ່ຫຼີເນາະ ໝາກຫຸ່ງອີ່ຫຼີ. ຫຸ່ງຈົນແບບ ສູ້ກັບຕາເວັນຍັງໄດ້ ຫຸ່ງແຮງໂພດ. ໂອດ ໝາກຫຸ່ງ. ນີ້ແມງອັນນັ້ນ ແມງສອນເນາະ. ອາຫານປ່າ. ແມ່ນ ແມງແຄນກໍມີເດ້. ຢູ່ບ້ານເດີ ໄດ້ຢູ່ບ້ານ. ເທົ່າໃດ 10 ພັນບໍ່ແມ່ນີ້? ແມ່ນ. 10 ພັນນະ. 10 ພັນ 10 ພັນໃຫ້ນະ. ຊ່ອຍບໍ່? ແມ່ເພິ່ນກໍຢາກໃຫ້ຊື້ຊ່ອຍຢູ່. ແລ້ວເຮົາວ່າຊິໄດ້ໄປນີ້ເນາະ. ແມ່ນ ຊິໄປທາງອື່ນຢູ່ແມ່ ກໍເລີຍມາແວ່ເບິ່ງ. ມັນໄດ້ຄືແມ່ ຄືບ້ານນີ້ບໍ່ ເບິ່ງໄດ້ບ້ານອັນນີ້ໄດ້ຮອດແມ່ສອນຫາ. ແມ່ເພິ່ນກໍໜາວສັ່ນຢອກໆຢູ່ ທັງໜາວທັງນີ້ ເພິ່ນວ່າບາງໄວ້ເດີພີ່ນ້ອງ ຊ່ວງນີ້. ມາຂາຍທຸກມື້ເນາະ. ປາປີ້ງກໍມີອີກ. ຢ່າງທຳມະຊາດ ໝົກປີ້ງປາຊິວ ປາຊິວ. ໃບມະກູດບໍ່ນັ້ນ? ແມ່ນ. ໂອ້ ໃບມະກູດ. ຊ່າງວ່າແທ້ແມ່ຕູ້ເພິ່ນ. ເບີບັກຂີ້ຫູດ ເບີບັກກູດ ເບີບັກຂີ້ຫູດ. ຂາຍເນາະ ຂາຍ. ທາງນີ້ຂະໜົມຫຍັງເກາະ? ຂະໜົມ ໄຂ່. ຂະໜົມທອດບ້ານນອກ ຂະໜົມທອດບ້ານນອກ. ແຊບ. ຂາຍໂດຍແບບເລີຍ. ໂອ້ຍ ເປັນຫວັດເລີຍພີ່ນ້ອງ. ນີ້ຜັກຂົມເລີຍພີ່ນ້ອງ. ຄັກບໍ່ຜັກຂົມ? ເຕັມອາຍະເລີຍ. ຈະແມ່ນວ່າເພິ່ນຫຼົກມາ ຄືຊິກ່ອງລະ 10 ກ່ອງລະ 10 ເລີຍພີ່ນ້ອງ. ກ່ອງລະ 5 ກ່ອງລະ 5. ບັກໃຫຍ່ບັກຫຼາຍໜຶ່ງພີ່ນ້ອງ ກ່ອງລະ 5. ໃນເມືອງນີ້ບໍ່ໄດ້ເດີ ກ່ອງລະ 5 ສ່ຳນີ້. ມະຂາມຫວານກໍມີພີ່ນ້ອງ. ວ້າ ໂຕພີ້ ເຂົ້າໂພດເດີ ເຂົ້າໂພດ ສາລີ. ໝາກສາລີກໍແມ່ນເດີ ໝາກເຂົ້າໂພດກໍແມ່ນເດີ ມັນເຜົາເດີ ອັນດຽວກັນເນາະ. ຫາດ ສາລີກັບເຂົ້າໂພດອັນດຽວກັນເນາະ. ຫາດເຊງວັງ ຊື່ດຽວກັນ ຊື່ດຽວເນາະ. ຕົວນີ້ຄືແປກໝູ່ແທ້ ມີສອງຊື່ ເຂົ້າໂພດມີສອງອັນນັ້ນ ສອງລະບົບ ສອງລະບົບ. ເພິ່ນອັນມາຂາຍ. ໂອ້ ໄຂ່ຫຍັງນີ້ເອື້ອຍ? ໄຂ່ຫ່ານ. ປາດໂທ້ ໜ່ວຍລະຈັກພັນນີ້ເອື້ອຍ? 50. ໂອ້ ພະເຈົ້າ. ໄດ້ເດີ 40. ປາ ເປັດຈັ່ງໃດກິນນີ້ ໄຂ່ຫ່ານນີ້? ທອດ ຕົ້ມ. ເອີຍ ເພິ່ນຄືຄັກແທ້. ກະທະອາຍະໜ້ອຍ. 50 40 ກໍໄດ້ເພິ່ນໄດ້. ເຮົາກໍເຄີຍເຫັນໄຂ່ຫ່ານໄປພີ່ນ້ອງ. ປາດໂທ້ ອຸ້ມມືໜຶ່ງເລີຍ. ນະ ມັນກໍມີໄຂ່ແດງຄືໄກ່ ຄືໄຂ່ໄກ່ບໍ່? ໂອ້ ໄຂ່ຂາວ ມີແຕ່ໄຂ່ຂາວ. ໂອ້ຍ ມີວິຕາມິນຫຼາຍເດ້ນີ້. ໂອ້ ສຸດຍອດ ໜ່ວຍລະ 50 ເພິ່ນນະ. ຄົນບໍ່ຮູ້ຈັກ 50 ຄົນຮູ້ຈັກ 40. ອັນນີ້ຜັກຂະເຍ ຜັກຂົມ. ອັນນີ້ໄຂ່ ຕະ ວ່າພີ່ນ້ອງ ນີ້ແຫຼະ ອາຫານການກິນກະຄ້າຍໆກັນຢູ່ເດ້ເນາະ. ມີຮອດຕົ້ນໄມ້ປູກ ອັນນີ້ຄືຊິຕົ້ນຫຼິ້ນໄມ້ໃຊ່ໄໝເນາະ. ມີຮອດຕົ້ນຫຼິ້ນໄມ້ປູກ. ເບ້ຍເທົ່າໃດ ເທົ່າໃດແມ່? ເບ້ຍລະ 30. ເບ້ຍລະ 30. ມີຂາຍຢູ່ ມີຂາຍ ມາເລາະມື້ນີ້ ຈັ່ງຊິໄດ້ຮູ້ວ່າມີແນວຂາຍຫຼາຍແນວຢູ່ ເພິ່ນນະ. ໂຕ ທາງພຸ້ນກໍຊິເປັນເສື້ອຜ້າອາພອນ. ເສື້ອຜ້າທາງພຸ້ນກໍຊິມາຕັ້ງຕັ້ງແຕ່ເຊົ້ານີ້ແຫຼະເພິ່ນວ່າ. ຕອນນີ້ກໍຊິໄດ້ເກັບແລ້ວ ຕ່າງຄົນຕ່າງຊິເມືອ. ມະໂມ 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 ມາເດີ. ໜ່ວຍລະຈັກພັນແມ່ນີ້? ມະໂມໜ່ວຍລະ 10,000 ກີບ. ໜ່ວຍບັກໃຫຍ່ເນາະ. ປາດໂທ້ ໜ່ວຍລະ 10,000 ກີບ ປະມານອັນ 20 ບາດແມ່ນເນາະ 20 ບາດ ໜ່ວຍບັກໃຫຍ່ໜຶ່ງ. ຫາຍາກໜ່ວຍສ່ຳນີ້. ໂອ້ຍ ຫອມຜັກຊິ ອັນ ສົມຜັກເດ້. ເອົາ ສຸດແລ້ວ ພໍ່ແມ່ພີ່ນ້ອງ. ສຸດແລ້ວທາງນີ້ ທາງພຸ້ນກໍຈະເປັນຂອງດິບຂອງຄາວ ເປັນເນື້ອ ເສື້ອຜ້າກໍຍັງມີ ພໍ່ແມ່ພີ່ນ້ອງ ເພິ່ນເອົາມາຂາຍເບິດ ໂຕລະ 40 ກັນໜາວຄັກແນ່. ອັນນີ້ໂຕລະ 30,000 ພໍ່ແມ່ພີ່ນ້ອງ. ຕະ ເອົາໆໆ ດຽວຊິພາເລາະທາງພຸ້ນກ່ອນ ຍັງບໍ່ທັນສຸດສາຍ. ທາງນີ້ຈະເປັນອາຫານປາ ປາຕາຍ ປາສົດ ໝາກຕານ ປາຕາຍ ປາສົດ ໝາກຕານກໍມີ ຄືຊິຖົງລະ 5,000 ບໍ່ຈັກນີ້. ໂອ້ ຖົງລະ 10 ບໍ່? ໂອ້ ມາແຕ່ເຊົ້າແລ້ວມາຕໍ່ແມ່ຄ້າເລີຍ. ທາງນີ້ຈະເປັນຊີ້ນ ຈະເປັນເນື້ອ ພໍ່ແມ່ພີ່ນ້ອງ ເນື້ອດິບ ເນື້ອໝູ. ປາດໂທ້ ຄັກແທ້ວ່າ ພໍ່ແມ່ພີ່ນ້ອງ ວັດນີ້ຄັກເນາະ ປະຕູໂຂງວັດນີ້ ພໍ່ແມ່ພີ່ນ້ອງ. ປາດໂທ້ ພະຍານາກ ເປັນຕະຫຼາດນັດເລີຍ. ອັນນີ້ ພໍ່ແມ່ພີ່ນ້ອງ ຕົວນີ້ຄືກັບຢູ່ໄທເລີຍ ຄືກັບເຂົາຂາຍຢູ່ໄທ ພໍ່ແມ່ພີ່ນ້ອງ. ປາທ່ອງໂກກໍມີ. ຄັກເວີຍ. ອັນລະຈັກພັນອ້າຍນີ້? 5,000 ໃຫ້ພີ່ນ້ອງ. ເອົາສອງອັນໃຫ້ແດ່. ມີໄສ້ຫຍັງນີ້? ໄສ້ຫວານກັບເຄັມເດີ. ມີໄສ້ຫວານກັບເຄັມ ລອງຊິມເນາະ. ເອົາຫວານສອງອັນເດີ. ອັນແລ້ວ ເບິ່ງເງິນກັນເດີ ມີແຕ່ສັ່ງ ເພິ່ນບໍ່ມີເງິນຈ່າຍ ຈັ່ງຊີ້. ອ່ະ ດຽວຈ່າຍເງິນໃຫ້ເພິ່ນກ່ອນ ພີ່ນ້ອງ. ໂອເຄ ພີ່ນ້ອງ ສອງອັນ 10,000 ກີບ ອັນລະ 5,000 ກີບ ນ້ອຍໆໜຶ່ງ ພໍດີກິນຄ່ຳ. ອັນນີ້ຊິເລີກເມືອແລ້ວບໍ່ອ້າຍ? ໂອ້ ໃກ້ຊິເລີກແລ້ວ ອັນນີ້ປະມານ 7 ໂມງ ຊິຮອດ 8 ໂມງແລ້ວ ເພິ່ນກໍຊິອຳລາພາຈາກເມືອແລ້ວ. ເພິ່ນຄືຊິມາແຕ່ເຊົ້າ ພີ່ນ້ອງ. ເຈົ້າຜູ້ໃຫ້ອັນໄປຂໍໃຫ້ໝົດແລ້ວ. ທາງນີ້ກໍຈະເປັນພວກໝໍ້ແຫກແຕກກະໂປະ ພີ່ນ້ອງ ເຄື່ອງໃຊ້ເຄື່ອງສອຍໃນເຮືອນຄົວ ວ່າຊັ້ນເຖາະ. ເອົ້າ ທາງນີ້ເດ້ ທາງນີ້ກໍຊິເປັນເຄື່ອງສຳອາງ ຈະເປັນເຄື່ອງສຳອາງໄປພີ່ນ້ອງ ເຄື່ອງສຳອາງເດ້. ທາງນີ້ກໍຊິເປັນ ໂອ້ ຂະໜົມ ອັນນີ້ກໍຊິເປັນອັນນີ້ໄປພີ່ນ້ອງ ຂອງປີ້ງ ຂອງທອດ. ບໍ່ໄດ້ຂາຍ ເຂົ້າເຮືອນດອງບໍ່ ເຮືອນດອງ ເຮືອນ ເປັນຕາແຊບແທ້. ມັນຮ້ອນເບິດກໍໄດ້. ປີ້ງຈັກພັນແມ່? ປີ້ງຈັກພັນ? ປີ້ງຈັກພັນ? ສີ່ໄມ້ 6,000 10,000 ສີ່ໄມ້ 10,000. ປົກກະຕິເຫັນແຕ່ເຂົາຂາຍໄມ້ລະ 10,000 ເນາະ ຂອງແມ່ເພິ່ນນີ້ສີ່ໄມ້ 10,000. ອັນນີ້ອີ່ຫຍັງອັນນີ້? ກົ້ນໄກ່. ກົ້ນໄກ່ ແມ່ນນະ ໄກ່ກົ້ນ. ອັນລະຫ້າບໍ່? ອັນລະຫ້າ ອັນນີ້ກໍຫ້າ ນີ້ 10. ເອີ ໂຕນີ້ຫັ້ນຄືສີ່ໄມ້ ແມ່ນບໍ່? ສີ່ໄມ້ 10,000 ຊິໜ້ອຍໜ້ອຍໜຶ່ງ. ໂຕນີ້ໄມ້ລະຫ້າ. ສ່ຳນີ້ໄມ້ລະຫ້າ. ໂອເຄ ເອົາໄມ້ສອງໄມ້ແມ່ ໃສ່ຖົງໃຫ້ແດ່. 10,000. ເອີຍ ພໍຊິເອົາໄວ້ກິນຕອນເດີນທາງໃຫ້ພີ່ນ້ອງ. ໂດຍ 10,000 10,000 ຮ້ອນໆ ຕອນເຊົ້າ. ຕົວອັນນີ້ເປັນໄກ່ເດ້ນີ້. ໄກ່ບ້ານເຮົາ ໄກ່ບ້ານເຮົາ. ໄມ້ລະຈັກພັນເອື້ອຍ? 20,000. ໂອ້ ໄມ້ລະ 20 ເດ້ພີ່ນ້ອງ 40 ບາດເດ້ນີ້. ພໍດີ ພໍດີ ໄກ່ບ້ານເຮົາແຊບ. ເອົາ ທາງນີ້ບັນຍາກາດຄືຊິເປັນແບບວ່າ ຄົນກໍຫຼາຍພໍສົມຄວນ ພີ່ນ້ອງນີ້ ຄົນຫຼາຍນີ້ ແຕ່ວ່າຄົນກໍຊິເບິດແລ້ວເພິ່ນວ່າ ບາງຄົນກໍວ່າໃກ້ຊິເບິດແລ້ວ ໃກ້ຊິເກັບເຄື່ອງເມືອແລ້ວ. ມີຜັກມີນີ້. ກໍຍັງມີໃຫ້ເປັນຫຍັງ ກ໋ວຍຕຽວ ກ໋ວຍຕຽວມາຂາຍແຕ່ເຊົ້າເລີຍ ຂາຍດີພ້ອມ ຈົນເບິດໝໍ້ແລ້ວເພິ່ນວ່າ ຄືຊິເບິດແລ້ວນະ. ຂາຍດີ ຂາຍດີ. ໝາກກ້ຽງ ໝາກສົ້ມໂອ ໂລລະ 15,000 ເພິ່ນນະ. ໝາກແຕງ ໂອ້ ໝາກແຕງຫຼາຍເລີຍ ຫຼາຍໆ. ຖົງລະ 10,000 ບໍ່ແມ່? ໂດຍ. 10,000 ຄືວ່າຊິຫຼາຍໆກວ່າຢູ່ໃນຕະຫຼາດທົ່ວໄປເນາະ. 10,000. ເອົາ ບາງຖົງກະຫ້າ ບາງຖົງກະຫົກ ໄປພີ່ນ້ອງ ແລ້ວແຕ່ຂະໜາດ. ເດີ ເດີ ເດີ. ບັກຫຳຂາຍອີ່ຫຍັງອັນນີ້? ໄຂ່ມົກ ໄຂ່ມົດແດງ. ໂອ້ຍ ຫຼ້ານ້ອຍຂາຍໄຂ່ມົດແດງ. ອັນລະເທົ່າໃດລະ? ອັນລະ 10,000. ແຕ່ຍາມນີ້ມັນຍັງບໍ່ທັນເປັນໄຂ່ໃຫ້ເພິ່ນດອກ ມັນຍັງເປັນອັນນີ້ຢູ່. ອີກປະມານເດືອນພຸ້ນແຫຼະ ເດືອນກຸມພາ ກຸມພາຂຶ້ນໄປ ມັນຊິໄດ້ເປັນໄຂ່ ອັນລະ 10,000. ເສຍດາຍວ່າເຮົາບໍ່ໄດ້ ເຮົາຊິໄປວຽກຕໍ່ໃຫ້ພີ່ນ້ອງ ຄັນຊັ້ນຊິຊື້ຊ່ອຍເພິ່ນ. ມື້ນີ້ຊິເດີນທາງໄປ ຂາຍຫຍັງລອຍ? ເຈົ້າຂາຍຫຍັງ? ມາຂາຍຫຼືມາຊື້? ມາຂາຍ. ຂາຍເບິດແລ້ວບໍ່? ຄືເກັ່ງແທ້ ຂາຍເບິດກ່ອນໝູ່ອີກບັດນີ້. ຂາຍເກັ່ງ. ຄົນຫຼາຍເດ້ເພິ່ນເປັນນະ ກັບສ່ຳນີ້ຖືວ່າບາງແລ້ວ ບາງຄົນກໍຊິເກັບເມືອແລ້ວ. ບາງຄົນກໍຊິເກັບເມືອແລ້ວນີ້. ໂອ້ ທາງນີ້ກໍມີ ໂອ້ ຂອງຫວານໃຫ້ພີ່ນ້ອງ. ທາງນີ້ກໍຊິເບິດແລ້ວ. ໂອ້ ຂອງຫວານ ຫວານຄັກຫວານແນ່ ຈົນໜຽວຕິດຕຸ້ຍ. ເປັນເຜືອກ ຊາຂຽວ. ອັນນັ້ນຄືຊິເປັນອັນນັ້ນ ນົມຂຸ້ນ ນົມຂຸ້ນ ເຂັ້ມຂຸ້ນອີ່ຫຼີເດ້ນີ້. ເປັນຕາແຊບເນາະ. ໂອເຄ ໂອເຄ ໄປເນາະ. ເອົ້າ ພາຊົມບັນຍາກາດພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງລຸງປ້າ ເຮົາກໍຊິໄດ້ກັບກ່ອນເດີບາດນີ້ ຊິໄດ້ອຳລາພາຈາກພໍ່ແມ່ພີ່ນ້ອງໄປກ່ອນ. ເອົາແລ້ວ ທາງເທິງນີ້ມັນຊິບໍ່ຫຼົ່ນໃສ່ຫົວບໍ່? ນັ່ງຂາຍໄປຂາຍມາ ມາກອກຕົກໃສ່ຫົວ. ໃຄແຕ່ບໍ່ລົ້ມ. ອັນນີ້ຄື ໂອ້ ໜັງເຂັມໃຫ້ພີ່ນ້ອງ ຂອງປະຈຳທ້ອງຖິ່ນ. ແລ້ວຊິຊື້ເມືອ ເຂົາໄດ້ນະ ໄດ້ແອວນະເຮີ້ຍແດງ ຜູ້ມີແຂ້ວເນາະ. ຢ່າງ ເພິ່ນມັກຈີ່ ມັກເປັນຂອງແກ້ມໄປພີ່ນ້ອງ. ອໍ ຄັກໆໆໆ ຕະຫຼາດບ້ານເຮົາ. ທາງນີ້ກໍຈະເປັນເຂົ້າຈີ່ບາເຕເນາະ. ເອົ້າ ພໍ່ແມ່ພີ່ນ້ອງ ມື້ນີ້ກໍຊິຈົບພຽງເທົ່ານີ້ກ່ອນ. ຊິອຳລາພາຈາກພໍ່ແມ່ພີ່ນ້ອງໄປກ່ອນ. ພໍດີເພິ່ນກະເປີດເພງ ເຮົາກໍຊິໄດ້ອຳລາພາຈາກກັນເດີ ພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນ. ມື້ນີ້ກະມາພາພໍ່ແມ່ພີ່ນ້ອງມາເລາະເບິ່ງຕະຫຼາດ ຕະຫຼາດເຊົ້າເນາະ. ບັນຍາກາດກໍຄຶກຄື້ນ ແຕ່ວ່າເພິ່ນກໍວ່າຍັງວ່າສວຍໂພດ ບາງຄົນກໍຊິກັບແລ້ວ. ເອົ້າ ມື້ນີ້ກໍຂອບມົກຂອບໃຈ ຂອບພະຄຸນຫຼາຍໆ ໃຫ້ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນ. ມາວຽງກ່ອນ ແລ້ວມາຊື້ລົດ ຊື້ລົດອັນນັ້ນໃຫ້ແລ້ວ ມັນບໍ່ເອົາ ແລ້ວບໍ່ເອົາ.